ສະບາຍດີ. ເຫັນມີຜົນງານໜັງເຟຣນໂຊນ ເປັນແນວໃດ? ຕອນນີ້ກະກະແສຕອບຮັບຖືວ່າດີຫຼາຍເນາະ ເພາະວ່າໜັງກະທະລຸກາຍ 100 ລ້ານບາດໄປແລ້ວຫັ້ນນະ ແລ້ວກະສ່ວນຫຼາຍອັນຄົນທີ່ວ່າເຫັນນ້ຳຝົນ ເຂົາເຈົ້າກະຊິມັກມາເວົ້າວ່າປະມານແບບວ່າ ເວົ້າກັບນ້ອງໄດ້ບໍ່ ອີ່ຫຍັງ ເຂົາເຈົ້າກະຊິຮ້ອງເພງຫຍອກນ້ຳຝົນໄປເລີຍປະມານນີ້. ໄດ້ຍິນຂ່າວວ່າຄ່າໂຕໜັງເລື່ອງນີ້ນ້ຳຝົນໄດ້ຄ່າໂຕສູງແຮງ. ໂອ້ຍ ໄດ້ພໍຄ່ານ້ຳມັນ ຄ່ານ້ຳມັນອ້ອມໂລກ. ອຸ້ຍຕາຍ ກະໄດ້ອັນຕາມເຣດລາຄາຂອງອັນທາງບໍລິສັດອິນດີ້ເຣຄອດທີ່ເພິ່ນໂຄດໄປເນາະ ເຂົາເຈົ້າກະຈ່າຍເປັນຄ່າແຮງຕໍ່ມື້ ຄືມາດຕະຖານ ຕາມເກນມາດຕະຖານດາລາໄທເລີຍ. ເຂົາເຈົ້າບາງຄົນມີແຕ່ຂຶ້ນກັບການດຽວກັນເນາະ ບາງຄົນເຂົາເຈົ້າກະຊິໄລ່ເປັນສາກ ບາງຄົນກະໄລ່ເປັນມື້ ແຕ່ວ່ານ້ຳຝົນກະໄລ່ເປັນມື້ເໝົາໄປເລີຍ. ໂດຍ. ບອກໄດ້ບໍ່ວ່າປະມານເທົ່າໃດ ຈັກຫຼັກ ຈັກຫຼັກ? ກະຫຼັກລ້ານ ລ້ານກີບ ບໍ່ໄດ້ຫຼັກລ້ານບາດໃດ ປະມານລ້ານ ຫຼາຍລ້ານຢູ່. ແລ້ວເຫັນນ້ຳຝົນເນາະ ໂດຍ ເປີດໂຕກັບແຟນ ເປັນຈັ່ງໃດເລື່ອງຄວາມຮັກຕອນນີ້? ເລື່ອງຄວາມຮັກຕອນນີ້ກະເລື້ອຍໆເນາະ ໂດຍທົ່ວນ້ຳຝົນກະຄົບກັບຜູ້ເປັນລຸ້ນອ້າຍ ເພິ່ນຜູ້ໃຫຍ່ແດ່ ເຮົາກະໄປເລື້ອຍໆ ໂດຍ ກະຊິຫວານບໍ່ ກະໂອເຄ ກະຊິວ່າຜິດກັນບໍ່ ກະບໍ່ຄ່ອຍໄດ້ຜິດກັນ ເພາະວ່າເພິ່ນເປັນຜູ້ໃຫຍ່ແລ້ວ ຄົບກັນແບບຜູ້ໃຫຍ່ແຫຼະກ່ອນ. ແລ້ວວາງແຜນອະນາຄົດແນວໃດກັບຜູ້ຊາຍຄົນນີ້? ແຜນອະນາຄົດວ່າ ກະຄິດວາດຝັນໄວ້ຢູ່ເນາະ ແຕ່ວ່າກະຍັງບໍ່ທັນໄດ້ຕົບແຕກກັນເທື່ອ ແຕ່ວ່າຕອນນີ້ກະເຂົ້າຫາພໍ່ແມ່ອີ່ຫຍັງໄດ້ລຽບຮ້ອຍແລ້ວ ໂດຍ ກະກິນເຂົ້າອີ່ຫຍັງນຳກັນທຸກມື້ຄືກັນ. ໂດຍ. ບໍ່ຢ້ານອັນແຟນຄລັບເຂົາເຈົ້ານ້ອຍໃຈບໍ່ ທີ່ວ່າບາງຄົນເຂົາເຈົ້າແບບແອນຕີ້ເລື່ອງວ່າ ເອີຍ ມີແຟນແລ້ວ ເຂົາເຈົ້າບໍ່ຢາກຕິດຕາມຜົນງານອີ່ຫຍັງປະມານນີ້? ຝົນບໍ່ຮູ້ຄືກັນເນາະ ຄັນວ່າ ຄັນນ້ຳຝົນມີຄວາມຮັກ ຫຼືວ່າຄົບໃຜຢູ່ ນ້ຳຝົນກໍຈະເປີດເຜີຍໄປເລີຍເນາະ ບໍ່ໄດ້ຄົບຊ້ອນ ເອີຍ ບໍ່ແມ່ນ ບໍ່ໄດ້ແບບປິດລັບຫັ້ນນະວ່າຄົບໃຜຢູ່ ແຕ່ກໍບໍ່ເຄີຍເຫັນກະແສທີ່ມາແອນຕີ້ວ່າ ບໍ່ຢາກໃຫ້ມີແຟນແນວນັ້ນແນວນີ້ ເຂົາເຈົ້າກໍບໍ່ ສ່ວນຫຼາຍເຂົາເຈົ້າກໍຈະຍິນດີນຳເດີ. ສ່ວນຫຼາຍຕອນນີ້ແມ່ນສັງເກດວ່າຮູບຄູ່ນີ້ມັນຊິຫຼາຍກວ່າຮູບ ໝາຍເຖິງຮູບຄູ່ນະ ມັນຊິໄດ້ໄລ້ຫຼາຍກວ່າຮູບທີ່ວ່ານ້ຳຝົນໂພສດຽວຫັ້ນນະ ກໍເລີຍຄິດວ່າກະແສກໍຄືຊິບໍ່ແອນຕີ້ບໍ່ຫຍັງດອກ. ໂດຍ ໂດຍ ຂອບໃຈ ໃຈຫຼາຍໆ.